ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາກຽມຈະເດີນທາງເນາະ ໄປທີ່ນະຄອນຫຼວງວຽງຈັນ. ມາເບິ່ງສອງພໍ່ລູກເພິ່ນກຽມເຄື່ອງກັນລະບໍ່? ນີ້ ໂອ້ ໜຶ້ງເຂົ້າ ໂທ້ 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 ກຸ້ມຕົນເອງ ເພິ່ງຕົນເອງ ສ້າງຄວາມເຂັ້ມແຂງດ້ວຍຕົນເອງ. ໂອ້ ບໍ່ແມ່ນໜຶ້ງເຂົ້າເດ້ ໜຶ້ງປາ. ໂອ້ ສຸດຍອດເລີຍ. ມື້ຄືນພາກັນໄປຫາປາເນີ. ຄັກໆໆ ເນີ. ໂອ້ ມີໝາກກ້ວຍກິນ ໝາກມ່ວງ. ປາໂທ້ ໄປວຽງລະ ຄັດອັນນີ້ໄປຄືຢູ່ ເບິ່ງ. ໄປໃນເມືອງເຂົາບໍ່ໃຫ້ຄັດ. ແມ່ນແຫຼະ. ໄປ ດຽວຈະໄປແວ່ຕັດຜົມ ແວ່ຕັດຜົມອ້າຍນີ້ ອີ່ພໍ່ນີ້ເນາະ. ເທີ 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 ນັ້ນແຫຼະ ກິນເຂົ້າກິນນ້ຳ ແລ້ວຄ່ອຍວ່າກັນເນາະ. ປານີ້ແຫຼະເນາະ ເພາະອັນນອກໄກ ເອົາອັນນອກໄກປ່ອຍ. ໃຈເອົາ ໃຈເອົາ. ເກັບໂອ້ນະ. ແຕ່ເດໃໝ່. ໂອ້ ຖືວ່າສອງພໍ່ລູກນີ້ໝັ້ນເດ້ພີ່ນ້ອງເອີຍເນາະ ມາຫາຢູ່ຫາກິນ. ໂອ້ ຖ້າພາຕ້ອງເລື່ອງໝັ້ນຄືອັນນີ້ຄັກວ່າ ແທ້ຈິງປູປາບໍ່ອຶດເນາະ. ນີ້ກະຕາມກິມາ ເອີຍ ນີ້ ກໍຖືວ່າຂອງກິນບໍ່ອຶດບໍ່ຢາກພີ່ນ້ອງ ແຕ່ວ່າຄັນແມ່ນເນາະ ຄັນພໍຕ້ອງເລື່ອງສ້າງຊອກສ້າງຫາເນາະ ເຈົ້າວ່າບໍ່ ຂອງກິນຫຼາຍບໍ່ຕາມຫ້ວຍນີ້ ຄັນວ່າເຂົາສ້າງຊອກສ້າງຫານະ? ຫຼາຍລະວ່າ. ແຕ່ວ່າເຫັນ ໂອ້ ປາທີ່ບໍ່ມີແຫມີມອງ ຈະມີດຟັນ ຟັນ ຟັນໄປ. ກໍດີແລ້ວ ໄດ້ສ່ຳນີ້ກໍໂອເຄລະ. ວ່າແລ້ວ ອັນໜຶ່ງຄົນບ້ານ ອັນໜຶ່ງຄົນປ່າ ພີ່ນ້ອງ ມັນກໍຕ່າງກັນຈັ່ງຊັ້ນແຫຼະ. ເຂົາເກີດຢູ່ປ່າມາແລ້ວ ເຂົາຊິໃຫ້ມັນຊອກຫາຄືເຮົາມັນກໍຍາກ. ຂອງເດອຳເຫຼືອມ ຂອງເດ ລຸກເດໃສ່ໝາກບັດແລ້ວ. ແມ່ນແຫຼະນີ້ ຂອງມັງ ຂອງເມ. ໄປ ຖືວ່າໄປເບິ່ງ ໄປກວດເບິ່ງພີ່ນ້ອງ. ໂອ້ ມື້ນີ້ພາກັນອະນາໄມໝົດເລີຍ ບັກງາມເນາະ. ພາກັນອະນາໄມວານນີ້. ເຈົ້າ. ຄິດຮອດ ໂອ້ ຄິດຮອດ ບັດກັບແລ້ວຄິດຮອດເດ້. ເມຍກະຢ່າ ແນວກະຕິດຕໍ່ໂທຫາກັນເອົາ ເພາະວ່າມື້ນີ້ຈະເອົາເງິນໃຫ້ເດ້ ເພາະ ມີສີມືຢູ່ນຳເພິ່ນເດ້ ເນາະ. ມື້ນີ້ຈະເອົາເງິນ 1,100,000 ກີບໃຫ້ ເພາະການເດີນທາງຄັ້ງນີ້ ເພາະວ່າໄດ້ຮັບການຊ່ວຍເຫຼືອຈາກພໍ່ນາຍອິນທະວົງ ຈາກສະຫະລັດອາເມລິກາ ຕິດຕົນຕິດໂຕໄປພີ່ນ້ອງເອີຍ. ໄວ້ຊື້ຢູ່ຊື້ກິນ ເກັບໄວ້ຫັ້ນແຫຼະ. ສ່ວນລູກຢູ່ບ້ານນີ້ເຮັດຈັ່ງໃດ? ຜູ້ອັນໄດ້ເງິນແລ້ວກໍສົ່ງໄປໃຫ້ເຂົານີ້. ເຈົ້າ. ເອົາ ກ່ອນນັ້ນກໍສົ່ງ 2,400,000. ອັນມາຫາເງິນຈັກເດືອນສົ່ງໃຫ້ເພິ່ນ? ຕອນນັ້ນນະ ໄດ້ເດືອນປາຍ ເດືອນປາຍ 2,400,000. ເຈົ້າ. ຂ້ອຍເອົາ 3,000,000. ໄປເຮັດວຽກຢູ່ໃສເກາະ? ອັນໝາກໂມ. ໂອ້ ສວນໝາກໂມນີ້ ເຂົາໄລ່ເປັນມື້ເດ້ເນາະ. ມື້ລະ 200,000 ຖ້າເຮັດເປັນມື້ກະເດືອນລະ 6,000,000. ຢູ່ເປັນເດືອນ. ຢູ່ເປັນເດືອນ ເດືອນ 5,000,000 5,500,000 5,200,000. ຄືວ່າລະເຮັດວຽກເຮົາຕັ້ງແຕ່ 7 ໂມງຈົນຈຳຈັກໂມງແລງເກາະ. ແຕ່ຫາກມີຄົນນຳກ້ນຕະຫຼອດ. ຈີ້ໃດ ແດດຮ້ອນກໍບໍ່ໄດ້ພັກໃດ ຮ້ອນຍາມບໍ່ພັກນະ. 10 ນາທີ. ເຂົາພັກ 10 ນາທີ. ອັນອາດໝົດກີ້ ໝໍ ອັນອາດໝົດແນ່ຄືກີ້. ເອີ ມັນແມ່ ກີ້ນີ້ກໍຈົ່ງອຸ່ນອັນນອນ. ເພິ່ນຊິເອົາໄປພຸ້ນ ໄປໃສ່ອ້ອມໜອງ ໃສ່ອ້ອມຫຍັງ ເບິ່ງ ຄັນມີເປັດມີໄກ່ກໍອັນນັ້ນ ແລ້ວກໍໂທຫາກັນເອົາ. ສູ້ໄປລະ ຊີວິດຄົນເຮົາກໍໄດ້. ຕອນນັ້ນນັ້ນເຮັດສວນໝາກໂມ ໂອ້ ສວນໝາກໂມນີ້ ເຂົ້າຈັກໂມງກໍ 7 ໂມງເນາະ ເຮັດວຽກ. 7 ໂມງ ອັນນະ 6 ໂມງເຄິ່ງ. 6 ໂມງເຄິ່ງໄປ. ໄປນັ່ງຢູ່ສວນນັ້ນ 7 ໂມງ 7 ໂມງເລີ່ມຕົ້ນຈັບເລີຍ. ຈັບເຮັດແລ້ວກໍຈຳຈັກໂມງກໍ 5 ໂມງແລງນີ້. ຈັບ ຈົນຮອດ 11 ໂມງ. 11 ໂມງແລ້ວພັກກິນເຂົ້າ. ເອີຍ ແມ່ນແຫຼະ. 11 ໂມງພັກກິນເຂົ້າແລ້ວຈັກຊົ່ວໂມງພັກຜ່ອນຕອນ 11 ໂມງ? ມີແຕ່ວ່າ 11 ໂມງ 2 ໂມງຫັ້ນກໍເລີ່ມຕົ້ນເຮັດອີກ. 12 ຕິ ຫຼືວ່າ 2? 2 2 ໂມງ. ສະແດງວ່າພັກ 11 ໂມງພັກເນາະ. ເຈົ້າ. 12 1 2 1 ໂມງເຄິ່ງໄປ. ດີ. ແລ້ວກໍແມ່ນ 2 ໂມງເຮັດ ຈ້ຳຈັກໂມງກໍຕອນແລງນະ? ຮອດ 5 ໂມງເຄິ່ງ. 5 ໂມງເຄິ່ງ. ເຈົ້າ. ເອີ. ໂອ້ຍ ລືມເອົາຊ້ອມມາແຕ່ລຸ້ນ. ນັ້ນແຫຼະ ນັ້ນແຫຼະ ກໍຈະໄດ້ເງິນໄດ້ຄຳ. ພີ່ນ້ອງໄປເບິ່ງເພິ່ນອະນາໄມອີ່ຫຍັງຕ່າງ ອັນນີ້ກໍຖືວ່າກຽມ ແລ້ວ ອີ່ນະ ເອີ ເຖົ້າແຮງອີ່ດຳ ນີ້ ເພິ່ນເປັນຫ່ວງ ເມື່ອວານນີ້ເຫັນອັນບ່າວບຸນນຳກັບສາວນົກອອກໄປວຽກ ລາວບໍ່ເຫັນມາຈັກເທື່ອນີ້ ໄປກຽມວຽກອີ່ຫຍັງຕ່າງ ເພິ່ນເປັນຫ່ວງ ເພິ່ນຊິເອົາເຂົ້າຂອງກິນມາໃຫ້ກິນນີ້. ເອົາ ກັນຊັນ ກັນຊັນແປວ່າຂ່າ ຫົວຂ່າ ເພິ່ນເອົາຫົວຂ່າມາປູກໄວ້ໃຫ້ ປູກຈັກຄຸມກໍ ສາມຄຸມ ສີ່ ຂອບໃຈຫຼາຍ ນັ້ນນະເນາະ ກຽມເຄື່ອງ ບໍ່ຕ້ອງຟ້າວເດີ ກິນເຂົ້າກິນນ້ຳແລ້ວຊິມາເອີ້ນດອກ ເອີ້ນແລ້ວກະ ເພາະຍັງຊິໄດ້ແລ່ນອອກໄປເອົາອັນຢາໃສ່ຫຼັງລົດເດ້ ເອົາຢາໄປໃສ່ຫຼັງລົດ ແລ້ວກະກຽມເດີນທາງກັນ ໄດ້ກິນເຂົ້າກິນນ້ຳຄ່ອຍອອກໄປ ຢູ່ພີ້ກະແມ່ນມອບໃຫ້ທາງ ມີທາງອັນນັ້ນເນາະ ມີທາງເຈົ້າໜ້າທີ່ ກໍຄືທາງອັນນັ້ນແຫຼະພີ່ນ້ອງເອີຍ ມາປ້ອງກັນ ແລ້ວກໍມີທາງຄອບຄົວຂອງພີ່ນ້ອງຂອງບ່າວບຸນນຳເນາະ ສາມຄົນ ແລ້ວກໍສາວນົກກໍຊິປະຈຳຢູ່ນີ້ເນາະ ສາວນົກປະຈຳກັນຢູ່ນີ້ເລີຍ ເພາະວ່າມີຄົນດູແລນຳກັນ ເພາະວ່າອອກຈຸດນີ້ຖືວ່າບໍ່ໃຫ້ມີຄົນອອກ ເພາະວ່ານ້ອງນົກຈະດູແລຄົນເຖົ້າ ດູແລຄົນທີ່ວ່າເປັນໄຂ້ ໂດຍສະເພາະຄືນ້ອງຍົງກັບນ້ອງຈອມຢາກໄປພີ່ນ້ອງ ແຕ່ບ່າວບຸນນຳຄືວ່າແຫຼະ ເຮົາໄປຢູ່ໄລຍະດົນ ສະນັ້ນຢ້ານເຂົາຊິໄຫ້ ຢ້ານເຂົາຊິຢາກກັບມາບ້ານ ຊັ້ນກໍຊິບໍ່ໄປແຫຼະ ໃຫ້ຢູ່ນຳນ້ອງນົກນີ້ແຫຼະ ໃຫ້ອະນາໄມຫ້ອງອະນາໄມເຮືອນເນາະ ນະ ຈັ່ງຊັ້ນແຫຼະ. ໄປເບິ່ງສອງຜູ້ເຖົ້າກ່ອນທີ່ເພິ່ນຊິກັບໄປເຮັດວຽກບ່ອນໃໝ່ ເພິ່ນອະນາໄມອີ່ຫຍັງຕ່າງ ເພິ່ນເອົາຫົວຂ່າມາປູກເດ້ພີ່ນ້ອງເນາະ. ທາງນີ້ກໍອະນາໄມສະອາດຈົບງາມ ເພິ່ນວ່າເອົາຂ່າມາປູກຢູ່ໃສກໍສາມຫົວວ່າຊັ້ນ ສາມຊຸມ ນີ້ພີ່ນ້ອງ ອະນາໄມໝົດ ສວຍງາມ ໂອ້ໂທ້ ໜ້າຢູ່ຂະໜາດເລີຍ ຢາກໃຫ້ເປັນແບບນີ້ ໂອ້. ທາງນີ້ກໍແມ່ນມີຫົວສີໄຄ ມີອັນນີ້ອີ່ຫຍັງຕ່າງເນາະ ອັນນີ້ມັນຜັກຫອມ ທາງຫຼັງກໍ ໂອ້ ອະນາໄມງາມ. ສະອາດຈົບງາມດີພີ່ນ້ອງເອີຍ ພຸ້ນ ສອງຜູ້ລູກກ່ອນເພິ່ນຊິກັບເນາະ ເພິ່ນອະນາໄມພື້ນທີ່ນີ້ຕ່າງໆ ເນາະພີ່ນ້ອງເອີຍ. ເອົ້າ ແມ່ໂປ້ນີ້ເຮັດຫຍັງ? ເອີ ແມ່ໂປ້ ແຕ່ໄວ້ຜົວເບິ່ງ ພາກັນເບິ່ງບ້ານເບິ່ງເຮືອນຖ້າເດີ ນີ້ພີ່ນ້ອງ ສຳຄັນແມ່ນລົດໄອ້ເຟືອງນີ້ແຫຼະເນາະ. ໂອ້ ຈະໄດ້ເອົາກະແຈໄວ້ໃຫ້ສາວນົກເອົາໄວ້ອຸ່ນ ແລ້ວກໍບ່ອນຕິດນ້ຳສຳຄັນຫຼາຍໆຢ່າງນີ້ ຊີ້ແຫຼະ ແຕ່ກໍອະນາໄມສະອາດຈົບງາມແລ້ວຕອນນີ້. ເດີພີ່ນ້ອງເອີຍເນາະ ທາງນີ້ກະ ໂອ້ ສຸດຍອດເລີຍ ໜ້າຢູ່ລະບາດນີ້ ອະນາໄມອ້ອມໃຫ້ໝົດລະ. ສຸດຍອດ ສະອາດຈົບງາມລະພີ່ນ້ອງເອີຍ. ແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ ພາບບັນຍາກາດນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ກຽມເດີນທາງ ກຽມກິນເຂົ້າກິນນ້ຳ ກຽມເຫາະເຄື່ອງ ບ່າວບຸນນຳຈະແລ່ນອອກໄປເອົາອັນນັ້ນເນາະ ເອົາຢາໃສ່ຫຼັງລົດກ່ອນ ແລ້ວວ່າກັນຕອນຕໍ່ໄປເນາະ. ອັນນີ້ແຫຼະແມ່ນເຂົ້າກິນທີ່ວ່າທາງທີມງານເຮົາ ທາງ ພີ່ນ້ອງເພິ່ນເອົາມານຳ ເພິ່ນມາກິນນຳ ພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.